ຕ້ອງຊື້ກັບເດີພີ່ນ້ອງເດີ ເພາະວ່າເປັນກ້ອງໜ້າເດ້. ທາງບ່າວນິວກໍເດີນທາງເຂົ້າມາຢ້ຽມມາຢາມເບິ່ງທາງນ້ອງຈັນກ່ອນເນາະພີ່ນ້ອງເນາະ ນ້ອງຈັນກັງໂກບເນາະພີ່ນ້ອງເນາະ. ຄືວ່າໄດ້ຍິນຂ່າວຊິເມືອແລ້ວວ່າຊັ້ນເນາະພີ່ນ້ອງເນາະ ກໍໄປເບິ່ງນຳກັນເນາະພີ່ນ້ອງເນາະ. ຊຶບ ປຶບ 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 ແມ່ນ ວ່າມາ ໂອ້ຍເນາະ ບໍ່ຕິແລ້ວພີ່ນ້ອງເອີຍ ຈັກມື້ແລ້ວມາຢູ່ເກາະ ຈັກມື້ແລ້ວ? ຫ້າຫົກມື້. ສະບາຍດີເດີ. ສະບາຍດີ. ກໍດຽວຊິບິດຊິຮັດໄປອີກ. ເລກທີ່ອອກ ເລກອະໄລ? ລວມທັງໝົດເລີຍບໍ່? ບໍ່ໄດ້ ໂຕມື້ກ່ອນມັນກໍຕ່າງຫາກອີກ. ລວມສະເພາະໂຕນີ້ເພິ່ນເອົາ ເລກທີ່ອອກ ເທົ່າໃດ? 149 28 ລ້ານນະຍາຍເອີຍ ເຫຼືອອີກ 2 ລ້ານກໍພໍຄ່າດອງນາງແລ້ວ. ຍິ້ມແລ້ວເດ້. ໄຄແນ່ແລ້ວບໍ່? ບໍ່ໄດ້ເຈັບບໍ່ບັດນີ້? ກໍເຈັບຢູ່ ເຈັບຢູ່. ກັບແຜມັນຫຼາຍ. ເຈັບຄືຢາກເມືອຊະ. ເພິ່ນໃສ່ຢາ ເພິ່ນກຳນົດ. ຈັ່ງໃດກໍຊິເມືອເນາະ ຄິດຮອດແຫຼະ. ເມື່ອນ້ຳຖ້ວມດັງອີ່ພໍ່ແລ້ວຈັກ. ແຖວນັ້ນນ້ຳຖ້ວມ ຊິເດີນທາງກັບແລ້ວ. ນີ້ບໍ່? ຊູມມາກໍໄດ້ດອກ. ຫັນນີ້ນະ. ຖາມລູກມາແຕ່ໃສ? ຄົນບ້ານມາແຕ່ ເຈົ້າຄົນບ້ານໃດເອື້ອຍ? ສາລະວັນພຸ້ນ. ສາວລາວໃຕ້. ຜູ້ສາວລາວໃຕ້. ຕິດກັນ ຕິດກັນ. ສາລະວັນກັບເຊກອງບໍ? ຈຳປາສັກນະ ຕິດກັນເນາະ. ບໍ່ ຈຳປາສັກອັນນີ້ແມ່ນບໍ່? ສາວສາລະວັນ ພີ່ນ້ອງເອີຍເນາະ ສາລະວັນກ້ຽວລົງ. ອ້າວ ພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີໝົດທຸກຜູ້ທຸກຄົນພີ່ນ້ອງເອີຍ ບໍ່ວ່າຊິຢູ່ຝັ່ງລາວ ແລະກະຕາມຝັ່ງໄທເດີພີ່ນ້ອງເດີເນາະ. ກະສຽງລີ້ນກະຢາກເວົ້າຂອດໆແດ່ຈັກໜ້ອຍພີ່ນ້ອງເອີຍ. ໄປພີ່ນ້ອງເອີຍ ທັກທາຍສະບາຍດີຢູ່ໂຮງພະຍາບານເດີພີ່ນ້ອງເດີເນາະ. ໄປໂຮງພະຍາບານຕ້ອງຊື້ກັບເດີພີ່ນ້ອງເດີ ເພາະວ່າເປັນກ້ອງໜ້າເດ້. ທາງບ່າວນິວກະເດີນທາງເຂົ້າມາຢ້ຽມມາຢາມເບິ່ງທາງນ້ອງຈັນກ່ອນເນາະພີ່ນ້ອງເນາະ ນ້ອງຈັນກັງໂກບເນາະພີ່ນ້ອງເນາະ. ຄືວ່າໄດ້ຍິນຂ່າວຊິເມືອແລ້ວວ່າຊັ້ນເນາະພີ່ນ້ອງເນາະ ກໍໄປເບິ່ງນຳກັນເນາະພີ່ນ້ອງເນາະ. ໂອ້ ໂຮງພະຍາບານເພິ່ນກໍໄດ້ເນາະພີ່ນ້ອງເນາະ ໃຫຍ່ໂຕມະໂຫຼານ ຍາວໂພດ ໜັກໆ ເອົາລົງກ່ອນ. ມັນໜັກໂພດພີ່ນ້ອງເອີຍ. ໄປ ເອົາໄປເບິ່ງກັນເລີຍພີ່ນ້ອງເນາະ. ນອນຫຼັບແລ້ວບໍ່ພີ່ນ້ອງເນາະ? ຊຶບ ປຶບ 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 ປຶບ. ແມ່ນ ວ່າມາ ຖ້າບໍ່ເຂົ້າໃຈຕົວໃດກໍສາມາດໂທຕາມເບີທີ່ເບີສາມາດໂທມາ ໄດ້. ກຳລັງຊິເມືອພີ່ນ້ອງເນາະ. ໄປ ຈັ່ງວ່າກັນເດີພີ່ນ້ອງເດີ. ເມືອແລ້ວບໍ່ບາດນີ້? ເດ້ ຖາມດູ ຖາມແມ່ເຖົ້າດູ. ອາຍະເອີຍ ຊິເມືອລະບໍ່? ເມືອແລ້ວ. ຄືເມືອໄວແທ້ ຍ່າງຫັນລະບໍ່? ໄປຫາກໍໄດ້ແລ້ວ. ກໍດຽວວ່າຫາຍ່າງຫັນແລ້ວຈັ່ງຊິເມືອ ຍ່າງບໍ່ຫັນລະເມືອເຮັດຫຍັງ? ຄາລູກຄາເຕົ້າຢູ່ບ້ານແຫຼະ. ຄາລູກຄາເຕົ້າ. ເອີຍ ເອົາຕົວເອງດີກວ່າເປັນຫຍັງ? ໂອ້ຍເນາະ ບໍ່ຕິລາວພີ່ນ້ອງເອີຍ. ຈັກມື້ແລ້ວມາຢູ່ເກາະ? ຈັກມື້ແລ້ວ? ຫ້າຫົກມື້. ສະບາຍດີເດີ. ສະບາຍດີ. ກໍດຽວຊິບິດຊິຮັດໄປອີກ. ໂດຍ. ບໍ່ຢາກເຂົ້າກ້ອງ. ໂດຍ. ນັ່ງແມ່ ນັ່ງ ນັ່ງ ນັ່ງ. ໃຊ້ເພິ່ນໃຫ້ຫຍັງເມືອຄືຫຼາຍແທ້? ຖົງມືກໍໃຫ້ເປັນກັບເລີຍນີ້. ໂດຍ. ລ້າງບາດໃຫ້ແມ່ແລ້ວບາດນີ້ເນາະ ເປັນໝໍໃນໂຕແລ້ວບາດນີ້ ເປັນໝໍເອງແລ້ວເນາະ. ເອົາອັນນັ້ນ ແທ່ງເຫຼັກ ບິນ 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 ບິນ. ໝົດເທົ່າໃດ? ຄ່າໃຊ້ຈ່າຍ ເລກທີ່ອອກ ເລກອະໄລ? ລວມທັງໝົດເລີຍບໍ່? ບໍ່ໄດ້ ໂຕມື້ກ່ອນນັ້ນກໍຕ່າງຫາກອີກ. ລວມສະເພາະໂຕນີ້ເພິ່ນເອົາ ເລກທີ່ອອກ ເທົ່າໃດ? 1495600. ດີໃຈຫຼືເສຍໃຈ? ໂອ້ຍເນາະ ພີ່ນ້ອງເນາະ 14 ລ້ານ ເທົ່າໃດ? 15 ລ້ານ. 15 ລ້ານ ທອນມາແຕ່ 40 ພັນ. ຮອບກ່ອນເທົ່າໃດ? ຮອບກ່ອນ 12 ລ້ານບາດ. 12 ລ້ານ ບວກກັນກະ 15 ບວກໃສ່ 12 13 ຊະ ເອົາ 27 28. 28 ລ້ານແມ່ຍາຍເອີຍ ເຫຼືອອີກ 2 ລ້ານກໍພໍຄ່າດອງນາງແລ້ວ. ຍິ້ມແລ້ວເດ້. ໄຄແນ່ແລ້ວບໍ່? ບໍ່ໄດ້ເຈັບບໍ່ບັດນີ້? ກໍເຈັບຢູ່. ເຈັບຢູ່. ແຜມັນຫຼາຍ. ເຈັບຄືຢາກເມືອຊະ. ເພິ່ນໃສ່ຢາເມືອກຳນົດ. ຈັ່ງໃດກໍຊິເມືອເນາະ ຄິດຮອດແຫຼະ. ເມື່ອນ້ຳຖ້ວມດັງອີ່ພໍ່ແລ້ວຈັກ. ແຖວນັ້ນນ້ຳຖ້ວມຊ້ຳ. ແບບນັ້ນຢູ່ແບບ ມັນກະໄຄແນ່ ແຕ່ວ່າລາວ ມັນລາວເມື່ອຍນັ່ງເມື່ອຍນອນລາວ. ແມ່ນ ເຂົ້າໃຈອາລົມຢູ່. ກັບເຂົາກິນຫຍັງບໍ່ໄດ້ ຄືວ່າ ກິນຫຍັງບໍ່ໄດ້. ໂດຍ ຢູ່ພຸ້ນແຫຼະຊິໄປລັກກິນບໍ່? ຈັກແຫຼະ. ຢ່າໄປກິນເດ້ ປາແດກປາຍຸອີ່ຫຍັງນະ ມັນຊິເປັນໄປໃຫຍ່ຢູ່ໃດ໋. ເຮົາກິນຢາແລ້ວຊິໄປກິນປາແດກອີ່ຫຍັງອີກ ມັນຊິເປັນໄປແນວໃໝ່ອີກໃດ໋. ແນວດີເນາະ. ເປັນຫ່ວງເດ້. ວ່າຫຍັງ ຊົມເຊີຍເດ້. ແນະນຳດີ. ໄປເມືອເລີຍ ໄປກິນປາແດກ ໄປກິນກະປູອີກໄດ໋ບາດນີ້ ຄັນໄດ໋ບາດນີ້ເຈົ້າ. ແຕ່ວ່າເປັນບໍ່ໄດ້ກິນເລີຍ. ບໍ່? ແລ້ວກໍຊິຮູ້ຢູ່ຕົວະ. ຢ້ານວ່າເນາະ ເວົ້າຢູ່ໝໍບໍ່ໄດ້ກິນຫຍັງລາວວ່າ. ບໍ່ ມັນກິນບໍ່ໄດ້ ຄືລາວເອງກິນແລ້ວມັນຂຶ້ນດັນ. ໂອ້. ມັນກ່ຽວກັບວ່າ ກິ່ນມັນຕີຂຶ້ນ. ບໍ່ແມ່ນ ມັນຕັ້ງຂຶ້ນເບິດນ້ຳເບິດຕອນ. ໂອ້ ເພດານມັນຊອດແຫຼະ. ໂອ້. ກໍລຳບາກ. ເອົາ ແລ້ວປັດຈຸບັນນີ້ເຈົ້າກິນແນວໃດຊະ? ກິນໄປຊັ້ນແຫຼະ ເວລາປວດແລ້ວກໍບໍ່ໄດ້ກິນຢູ່. ເວລາປວດ ເວົ້າງ່າຍ ເມື່ອຍນະ ຢູ່ໂຮງໝໍມັນຫຼາຍມື້ເລີຍພີ່ນ້ອງເອີຍເນາະ ກັບຄ່າໃຊ້ຈ່າຍມັນກໍປາດໂທ້ພີ່ນ້ອງເອີຍ. ໃຄແຕ່ວ່າມີທາງຜູ້ໃຫຍ່ໃຈດີເພິ່ນຊ່ອຍມາເນາະ ທາງບ່າວຕຽງ ກໍດີໃຈນຳເນາະ. ໄດ້ກັບບ້ານກັບຊ່ອງແລ້ວ ກັບໃຫ້ມັນດີມັນເຊົາໄດ້ເດີ. ໃຫ້ມັນຄ່ອຍຫາຍຄ່ອຍເຊົາໄປແຫຼະ. ສາທຸ. ໄປເວົ້າເລີຍກະ. ໂດຍ. ບ່າວຕຽງຊິອອກໄປສົ່ງບໍ່? ສົ່ງຢູ່ບ້ານແລ້ວຕິ? ເກົ່າແລ້ວ. ມັນຊິໄປສົ່ງຢູ່ຖ້ຳບໍ່? ລົດເຮົານັ່ງບໍ່ໄດ້ດອກ ພໍດີບາດຊິຫຼຸດອອກເລີຍ. ມີແນວເວົ້າ. ແນວເວົ້າ. ໄປຮອດດາກຈຶງ ໄປແບບນີ້ບໍ່ໄດ້. ບໍ່ ມັນໂຍກແຮງເດ້ເນາະ ອ້າຍເມກ. ອ້າຍເມກກໍຍັງຫົວຄອນໄປ ພີ່ນ້ອງເອີຍ. ຈົນໄດ້ຕິດແລ້ວ ລະບົບເຕືອນຄວນຮູ້ສຶກຢູ່. ຍັງບໍ່ແປງບໍ່? ອ້າວ ມັນຍັງບໍ່ຫາຍອີກ. ມັນໄດ້ຫາຍ ເມື່ອກີ້ນີ້ເອົາໄປລ້າງກໍເບິ່ງ ລ້າງຍັງບໍ່ຫາຍ ມື້ອື່ນແລ້ວວ່າສູນກໍປິດໄດ້. ແມ່ນລະ ວັນທິດເນາະ. ມື້ຄືນນີ້ບ່າວນິວຂີ່ລົດບ່າວຕຽງ ພີ່ນ້ອງເອີຍເນາະ ຂັບລົດບ່າວຕຽງ. ບໍ່ໄດ້ຂີ່ ຕັ້ງຂັບລົດ. ຂັບລົດບ່າວຕຽງ ຂັບລົດ. ຂັບໄປຕົ້ນຂຸມແຮງບາດນີ້ ພີ່ນ້ອງເອີຍເນາະ ມັນລົດຂຶ້ນ GPS ພີ່ນ້ອງເອີຍເນາະ. ຂີ່ມາລົດ ບິນຄືຈະລວດ. ເວົ້າ ລາວກໍຄ່ອຍຢູ່ ຂີ່ແລ້ວມັນແຖວຄໍກໍຫຼຸດຢູ່ດອກ. ນັ້ນແຫຼະ. ເດ້ ພະຍາບານເຂົ້າກ້ອງບໍ່? ເຂົ້າກ້ອງເຮົາແຫຼະງາມເລີຍເອື້ອຍ. ໂອ້ ເຂົ້າກ້ອງຜູ້ບ່າວງາມເລີຍ. ໂອ້ ເບິ່ງໆໆ ມາທາງນີ້ກ່ອນ. ໂອ້ຍເນາະ ສະບາຍດີເດີ ພະຍາບານພີ່ນ້ອງເອີຍ. ງາມອີ່ຫຼີເນາະ ບັດຢູ່ໃນກ້ອງເນາະ. ບໍ່ໄດ້ເນາະ ຈັກໜ້ອຍລາວຮ້າຍໄດ້ວ່າດຽວນີ້. ຕົວແທ້ຊິບໍ່ງາມບໍ່ລາວຊິວ່າ. ພີ່ນ້ອງເອີຍ ມາພີ້ກໍມາເບື້ອງເຮົາພີ້ແຫຼະ. ໄປຜູ້ດຽວບໍ່? ກິນແລ້ວເຂົ້າ? ກິນແລ້ວ. ຖ້າເພິ່ນຈັດຢາໃຫ້ປະມານ 4 ຊົ່ວໂມງ. ໂອ້ ບໍ່ຢອກເດີ. ພີ່ນ້ອງເອີຍເນາະ ກະຊິເດີນທາງກັບແລ້ວ. ນີ້ບໍ່? ຊູມມາກໍໄດ້ດອກ. ເອີ ຫັນນີ້ນະ. ຖາມດູມາແຕ່ໃສ? ຄົນບ້ານ ເຈົ້າຄົນບ້ານໃດເອື້ອຍ? ຄົນສາລະວັນ. ສາລະວັນບໍ່? ສາວລາວໃຕ້. ຜູ້ສາວລາວໃຕ້. ຕິດກັນ ຕິດກັນ. ສາລະວັນກັບເຊກອງບໍ? ຈຳປາສັກ. ຈຳປາສັກນະ ຕິດກັນເນາະ. ບໍ່ ຈຳປາສັກອັນນີ້ແມ່ນບໍ່? ສາວສາລະວັນ ພີ່ນ້ອງເອີຍເນາະ. ສາລະວັນກ້ຽວລົງ. ແຊວຊື່ໆເດີພີ່ນ້ອງເອີຍເນາະ. ແຊວແລ້ວ ຈະໂຕເປັນໄວລຸ້ນ. ພີ່ນ້ອງເອີຍ ອັນນີ້ກໍຊິໄປຫາບ່າວບ້ານໂຄກນີ້. ຄິດຮອດບ່າວບ້ານໂຄກ. ອັນນີ້ກໍຢາກໄປຫາລູກເຂີຍອັນບ້ານໂຄກ ພີ່ນ້ອງເອີຍ. ຜົມເປັນຜົມແລ້ວຕິ? ຄິດຮອດແຫຼະ. ຜົມມັນລ່ຳແລ້ວບໍ່? ເອົາ ເດີນທາງປອດໄພເດີແມ່ເດີ. ພົບພໍ້ກັນໃໝ່ ແລ້ວຈະໄປຢ້ຽມຢູ່ບ້ານ. ເດີນທາງຊະ ຢ້ານມັນຄ່ຳມັນມືດໄດ໋. ຫົນທາງບ້ານໝູ່ເຈົ້າໂດນແຮງຄືອຸກກາບາດນີ້. ມື້ໃດຂີ່ລົດຈັກ ເຈົ້າຈື່ບໍ່ ມື້ຂ້ອຍຂີ່ລົດຈັກໄປກັບອ້າຍເມກນະ ມື້ແລກນະ? ເປັນແນວໃດເນາະລຸງ? ຈົນວ່າ ໄປປົວຫະ? ບໍ່ ຢູ່ພີ້ ຢູ່ເສັ້ນພີ້ ນອກພີ້ ຂຸມພຽງຫົວເຂົ່າພີ້ຕົກ. ຢູ່ໃສ? ທາງເສັ້ນຫຼັກ 3 ນີ້. ບໍ່ກ່ຽວກັບລາວຊະ ມັນທາງຫຼວງ. ມຶງເຫັນທາງລົງນາ ໄປເວົ້າໃຫ້ລາວຟັງເມື່ອກີ້. ທາງລົງນາເຈົ້າກໍຂົວ. ເວົ້າອຽວໄປພຸ້ນກ່ອນໄປ. ທາງລົງນາເຈົ້າກໍຂົວຫັ້ນ. ຄິດວ່າເຈົ້າຂົວແຕ່ຍັງຢູ່ບນທາງຫຼວງຢູ່ເນາະ. ໂດຍ ໄມ້ໄຜ່ມັນຊີ້ກະເດອອກມາ ຕຳຕາລົດເຮົາແຕກປອກໂລດ. ໃຫ້ຜູ້ຊາຍຕັດອອກໃຫ້. ຕັດອອກເດີ ເມື່ອໄປຕັດອອກໂລດ ຂົດເລີຍ ອັນນັ້ນກໍໄດ້. ໄປພີ່ນ້ອງເອີຍ ຈັ່ງວ່າກັນໃໝ່ເນາະພີ່ນ້ອງເນາະ. ໃຫ້ເພິ່ນເດີນທາງກ່ອນພີ່ນ້ອງເອີຍ ພົບພໍ້ກັນເນາະ. ບາຍບາຍ ສະບາຍດີ. ໂດຍ ໂດຍ ເດີນທາງປອດໄພເດີລູກພີ່ເດີ. ໂດຍ ໄປ ຈັບກ່ອນ. ໄປ ໂອເຄ ເດີນທາງປອດໄພເດີລູກພີ່ເດີ. ໄປສົ່ງຜູ້ສາວບໍ່? ເຈົ້າໄປກ່ອນ ໄປສົ່ງກໍໄດ້. ອ້າວເນາະ ໄດ້ຢູ່. ຜູ້ສາວຕ້ອງໄປສົ່ງ. ແຕ່ມັນກໍບໍ່ຄັກ ອັນນັ້ນແຫຼະ. ຮະ? ອັນນີ້ມີແມ່ເຖົ້າໄປນຳ ບໍ່ຢາກຄັກປານໃດ. ອ້າວ ໂຕກໍມີແຕ່ຈະໄປສອງຄົນນີ້ເນາະ. ເຫັນວ່າຢາກເຈັບຢາກປ່ວຍກໍ ຢອກ ໃຊ່ໆ ເບິ່ງ ເບິ່ງ. ໄປ ໄປ ນີ້ໆ ສີມືບ່າວນິວເຮັດນີ້ພີ່ນ້ອງເອີຍ. EPS ຂຶ້ນກັບການລື່ນຖະໄຫຼຢູ່ເລີຍພີ່ນ້ອງເອີຍເນາະ. ບາຍບາຍເດີ ຢູ່ດີມີແຮງ ເຊົາໄວໆ ບາຍບາຍ. ພີ່ນ້ອງເອີຍ ໄປເດີນທາງລູກພີ່. ໂອເຄເດີ ໄປ ໄປ ຢ່າມັນຄ່ຳ. ໂດຍ ໂດຍ ໄປ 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 ໄອ້ເມກເຮົາກໍໄດ້ບາດນີ້ ໄປທາງໃດ? ເນາະພີ່ນ້ອງເນາະ ກະລໍເບິ່ງລໍຊົມຊິໄປທາງໃດເນາະ ຕໍ່ຈາກຄລິບນີ້ເລີຍພີ່ນ້ອງເອີຍ. ໄປ ເດີນທາງ ເດີນທາງ ເບິ່ງເນາະ. ໄປພີ່ນ້ອງເອີຍ ເດີນທາງນະພີ່ນ້ອງເນາະ. ໄປທາງໃດກໍນຳເບິ່ງນຳກັນເດີພີ່ນ້ອງເດີເນາະ. ກະທາງແມ່ນ້ອງຈັນເພິ່ນກໍອອກໂຮງໝໍແລ້ວພີ່ນ້ອງເອີຍເນາະ. ກະດີໃຈ ດີໃຈພີ່ນ້ອງເອີຍ. ດຽວໂຈະເບິ່ງກ່ອນກໍໄດ້ ຝາກະໂປງລົດຄືວ່າບໍ່ໄດ້ຄືປິດຈັກດີ. ໄປລ້າງລົດມາເດີພີ່ນ້ອງເອີຍ. ຕອນນີ້ກະ ມື້ນີ້ກໍບໍ່ມີຫຍັງ ຍັງຢູ່ສະຫວັນຢູ່ເດີພີ່ນ້ອງເອີຍ. ຍັງຢູ່ຕົວເມືອງສະຫວັນຢູ່ເນາະພີ່ນ້ອງເນາະ. ພຸ້ນແຫຼະ ຊິເດີນທາງຫ້ວຍໆໄປພຸ້ນແຫຼະບາດນີ້ພີ່ນ້ອງເອີຍ. ຫ້ວຍໆກັບເມືອເຊໂນເຮົາພຸ້ນແຫຼະ. ເພາະວ່າບ່າວນິວມາຊື້ອັນນະພີ່ນ້ອງເອີຍ ຊື້ຂອງໄປເຊີໄພນ້ອງໆເພິ່ນເນາະພີ່ນ້ອງເນາະ. ຊື້ອຸປະກອນການສຶກສາແຫຼະພີ່ນ້ອງເອີຍເນາະ. ກະເຫັນນ້ອງເພິ່ນຢາກຮ່ຳຢາກຮຽນ ພີ່ນ້ອງເອີຍເນາະ. ເຮົາກະຮ່ຳຢາກຮຽນ ແຕ່ວ່າດ້ອຍໂອກາດນະ ພີ່ນ້ອງເນາະ. ເພິ່ນກະບໍ່ໄດ້ຮັບໂອກາດນັ້ນນະ. ເຮົາກະພໍມີແບບຈັ່ງໃດ ພີ່ນ້ອງ ຊິວ່າຈັ່ງໃດ ທາງແມ່ຮັກເນາະ ເພິ່ນກະເຫັນເຮົາຖ່າຍທອດອອກໄປ ເພິ່ນກະຢາກຊົດຢາກຊ່ອຍນະ ພີ່ນ້ອງເນາະ. ເພິ່ນຢາກໃຫ້ໂອກາດນ້ອງໆເພິ່ນນະ ພີ່ນ້ອງເນາະ. ກະດີໃຈນຳ ບາດນີ້ກະໄດ້ ທາງແມ່ພອນພັນເນາະ ເພິ່ນໂອນເງິນແມ່ບັນຍູນະ ພີ່ນ້ອງເນາະ. ກະເອົາມາໃຫ້ໃຊ້ໃຫ້ຈ່າຍ ນີ້ຊ່ວຍເພິ່ນນີ້ແຫຼະ. ແຕ່ວ່າແມ່ເພິ່ນບອກວ່າ ຊື້ໂລດວ່າ ຊື້ໝົດເທົ່າໃດກະຊື້ໂລດຫັ້ນນະ. ບໍ່ເປັນຈຳນວນທີ່ແນ່ຊັດນະ ພີ່ນ້ອງເນາະ. ບັນຍູກະບໍ່ເພິ່ງແຈ້ງອອກໄປ ດຽວບັນຍູຊື້ຄົບຮຽບຮ້ອຍ ຈັ່ງຊິແຈ້ງພີ່ນ້ອງວ່າໝົດງົບເທົ່າໃດນະ ພີ່ນ້ອງເນາະ. ທາງແມ່ເພິ່ນກະເປັນແມ່ຮັກບັນຍູນີ້ແຫຼະ ແມ່ຮັກແມ່ຄິງນີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນກະຊ່ວຍເຫຼືອມາຕະຫຼອດນະ ພີ່ນ້ອງເນາະ. ກະດີໃຈທີ່ແມ່ເພິ່ນເຫັນ ເອັນດູນ້ອງໆເພິ່ນເນາະ. ແມ່ເພິ່ນນີ້ກະຊ່ອຍດ້ານການສຶກສາມາຫຼາຍ ພີ່ນ້ອງເອີຍເນາະ. ລູກລ້ຽງ ລູກຮັກລູກແພງເພິ່ນຢູ່ຝັ່ງໄທນະ ເພິ່ນກະຊ່ອຍມາຫຼາຍຄົນແລ້ວນະ ຈົບປະລິນຍາພຸ້ນ ພີ່ນ້ອງເອີຍເນາະ. ແມ່ເພິ່ນມັກດ້ານການສຶກສາ ພີ່ນ້ອງເອີຍເນາະ. ມັກໃຫ້ໂອກາດຄົນທີ່ວ່າບໍ່ມີ ດ້ອຍໂອກາດນະນະ ດ້ອຍໃຫ້ ດີໃຈ ດີໃຈ ບັນຍູກະໄດ້. ໄປພີ່ນ້ອງເອີຍ ໄປພໍ້ກັນຢູ່ ຈັ່ງວ່າເນາະ ພີ່ນ້ອງເນາະ ຈະໄປພໍ້ກັນຢູ່ໃສອີກເນາະ ພີ່ນ້ອງເນາະ. ມີແຕ່ຕິດຕາມເບິ່ງໄປນຳກັນເດີ ພີ່ນ້ອງເດີເນາະ. ບັນຍູລົງຄລິບໄປກະເບິ່ງໃຫ້ແດ່ ກົດໄລກົດແຊໃຫ້ແດ່ ພີ່ນ້ອງເອີຍເນາະ. ກົດຊັບສະໄຄຣບ໌ຕິດຕາມແດ່ເນາະ ພີ່ນ້ອງເນາະ ກະພໍມີກຳລັງໃຈຂຶ້ນເນາະ ພີ່ນ້ອງເນາະ. ໄປພີ່ນ້ອງເອີຍ ຝາກຕິດຕາມພວກເຮົາສອງຄົນແດ່ເດີ ພີ່ນ້ອງເດີເນາະ. ຊ່ວງນີ້ກະໄປນຳກັນດຸ ພີ່ນ້ອງເອີຍເນາະ. ກະຊິຕີຄູ່ກັນໄປເລື້ອຍໆ ພີ່ນ້ອງເອີຍເນາະ ຈົນແຍກທາງກັນພຸ້ນແຫຼະ ພີ່ນ້ອງເອີຍ. ຈົນມື້ຊ່ອງບໍ່ຕຽງມາພຸ້ນແຫຼະເນາະ ພີ່ນ້ອງເນາະ ຈັ່ງວ່າກັນ. ໄປເດີນທາງ ຢູ່ດີມີແຮງ ພີ່ນ້ອງ.